ໂຕນີ້ຈະເປັນໂຕທີ່ແຮ່ທີ່ສຸດໃນຕອນນີ້ທຸກຄົນ ແຮ່ທີ່ສຸດ ແລ້ວກໍຍັງຕໍ່ບໍ່ໄດ້ ເນື່ອງຈາກວ່າມັນຖືກໄກ່ປ່າຕີ ຖືກໄກ່ປ່າຕີແລ້ວອາລີກໍປ່ອຍ ແບບວ່າປ່ອຍລ້າໆ ປ່ອຍໃສ່ໄກ່ແມ່ເນາະ ແຕ່ວ່າຍັງບໍ່ມີລູກ ບໍ່ມີຫຼານຫຍັງ ມັນຖືບໍ່ຫາຍເລີຍ ແລ້ວກໍບໍ່ສູ້ໄກ່ໂຕນ້ອຍໂຕໃຫຍ່ມັນມາ ມັນກໍບໍ່ສູ້ເທື່ອເນາະ. ອາລີຫາກໍຈັບມື້ວານນີ້ເປັນຄັ້ງແລກ ແລ້ວມື້ນີ້ເປັນຄັ້ງທີສອງທຸກຄົນ ແບບວ່າຕ້ອງຈັບແບບນີ້ ຕ້ອງຈັບແບບນີ້ ເຖິງວ່າມັນຈະດີ້ນ ມັນຈະຮ້ອງ ມັນຈະແຮ່ແນວໃດກໍແລ້ວແຕ່ ຕ້ອງຈັບແບບນີ້. ຖ້າຜູ້ໃດທີ່ເຈີອັນສາຍແຮ່ຢາກເອົາໄປຕໍ່ເນາະ ລອງເຮັດເບິ່ງທຸກຄົນ ຈັບໄວ້ແບບນີ້ແຫຼະ ມີເວລາ ຖ້າຜູ້ໃດມີເວລາແບບອາລີເນາະ ອາລີກໍຈັບແບບນີ້ແຫຼະ ແລ້ວກໍຫຼິ້ນ ພະຍາຍາມຫຼິ້ນ ແລ້ວທີ່ສຳຄັນ ເວລາໃຫ້ເຂົ້າໃຫ້ນ້ຳທຸກຄົນ ໃຫ້ເຂົ້າໃຫ້ນ້ຳເນາະ ຈະມາປ້ອນແບບນີ້ເລີຍ. ແນ່ນອນມັນຢາກ ມັນຕ້ອງມາກິນເອງຢູ່ແລ້ວ ມັນຕ້ອງກິນເອງເນາະ ບໍ່ກິນມັນກະຫິວຢູ່ຫັ້ນເນາະ ກໍເລີຍໃຫ້ມັນກິນແບບນີ້. ແລ້ວພະຍາຍາມແບບຈັບ ເວລາເຮົາຈັບເນາະ ໄກ່ຢ້ານເນາະ ເວລາເຮົາຈັບນີ້ ມັນຈະຮູ້ສຶກແບບວ່າມັນຈະຕື່ນຫັ້ນນະ ມັນຈະຕື່ນ ມັນຈະແບບຍຶກໆໆຫັ້ນນະ ແບບນີ້ ນີ້ ຄືສົມມຸດວ່າອາລີແຕະຖືກແບບນີ້ນະ ມັນຈະໜຶ່ງແບບຍຶກໆໆແບບນີ້ເນາະ ແບບວ່າມັນຍັງຕື່ນ ມັນຍັງຢ້ານຢູ່ ມັນຍັງຢ້ານຢູ່. ເພາະສະນັ້ນແລ້ວ ເຮົາພະຍາຍາມແບບວ່າຈັບແບບນີ້ ແລ້ວກໍລູບ ລູບໄປລູບມາແບບນີ້ ລູບໄປລູບມາແບບນີ້ ແລ້ວກໍຈັບບ່ອນຫ້ອນມັນບ່ອນນີ້ ຈັບຫຼິ້ນ ຈັບຫຼິ້ນແບບນີ້. ເມື່ອວານນີ້ອາລີຈັບຍັງບໍ່ໄດ້ແບບນີ້ເທື່ອທຸກຄົນ ເມື່ອວານນີ້ຍັງບໍ່ໄດ້ແບບນີ້ ຍັງໂດດ ພະຍາຍາມໂດດຕະຫຼອດເນາະ ແລ້ວຂົນຄໍໂຕນີ້ຈະຟູຕະຫຼອດ ຕັ້ງຕະຫຼອດ ຟູຕະຫຼອດ ຕັ້ງຕະຫຼອດ. ແລ້ວຫຼັງຈາກນັ້ນອາລີກໍຈັບລູບແບບນີ້ແຫຼະ ຈັບລູບແບບນີ້ ຈັບແບບນີ້ ແລ້ວກໍປ່ອຍປະມານ ບໍ່ແມ່ນປ່ອຍເດ້ ບໍ່ໃຫ້ກິນເຂົ້າປະມານຊົ່ວໂມງ ຫາ 2 ຊົ່ວໂມງທຸກຄົນ. ແລ້ວອາລີກໍຈັບເຂົ້າມາໃຫ້ມັນກິນ ເອົາເຂົ້າທີ່ເຮົາໜຶ້ງນະ ເຂົ້າໜຽວນະ ເອົາໃຫ້ມັນກິນເນາະ. ຫຼັງຈາກມັນກິນເຂົ້າອີ່ມລຽບຮ້ອຍແລ້ວ ມັນກໍເລີ່ມນິ່ງແລ້ວ ມັນກໍເລີ່ມແບບວ່າຢູ່ລະ. ແລ້ວກໍອາລີກໍຈັບມື້ທີສອງ ມື້ນີ້ ມື້ທີສອງ ຕອນອາລີຈັບອອກຈາກຂອນ ມັນຮ້ອງຢູ່ ຮ້ອງ ແຕ່ວ່າເວລາອາລີຈັບມາຢູ່ບ່ອນຂອນແບບນີ້ ແລ້ວຄ່ອນຂ້າງແບບວ່າຢູ່ກວ່າແບບວ່າມື້ວານນີ້ທຸກຄົນ. ແລ້ວຕອນນີ້ກໍເລີ່ມແບບວ່ານິ່ງລະ ຈັບຫູໄດ້ລະ. ມື້ວານຈັບຫູຍັງບໍ່ໄດ້ ລູບແບບນີ້ ຄໍນີ້ແຂງເລີຍ ມື້ວານນີ້ ຄໍນີ້ແຂງ ເອົາລົງແບບນີ້ບໍ່ໄດ້ ເອົາຂຶ້ນແບບນີ້ບໍ່ໄດ້ ແຂງຕຶງເລີຍ. ມື້ນີ້ຄ່ອນຂ້າງໂອເຄເນາະ ແລ້ວກໍລຸ້ນໄປຄັ້ງທີສອງເນາະ. ດຽວອາລີຊິລອງພະຍາຍາມເຮັດເບິ່ງວ່າໃຊ້ເວລາຈັກອາທິດຈັກມື້ມັນຈະຢູ່ ແລ້ວກໍໄປຕໍ່ໄດ້ທຸກຄົນ ປະມານນີ້ ແບບນີ້. ທຸກຄັ້ງທີ່ເຮົາຈັບ ເຮົາຫຼິ້ນມັນກໍ ມັນພະຍາຍາມເບິ່ງເຮົາຢູ່ ແບບວ່າເຮົາຊິເຮັດຫຍັງໃຫ້ມັນບໍ່ ນັ້ນບໍ່ ພະຍາຍາມແບບວ່າອົດທົນເອົາໄວ້ເນາະ. ຜູ້ໃດທີ່ໃຈຮ້ອນທຸກຄົນ ໃຈຮ້ອນເວລາແບບວ່າໄກ່ມັນດີ້ນ ໄກ່ມັນຮ້າຍຊີ້ ແລ້ວເຮົາແບບໃຈຮ້າຍຊີ້ນະ ຖ້າເຮົາເຮັດແບບນັ້ນບໍ່ມີຍາມດີແນ່ນອນເນາະທຸກຄົນ. ໂອເຄເນາະ ກໍປະມານນີ້. ອັນນີ້ກໍມາແຊປະສົບການແບບວ່າໄກ່ແຮ່ ຜູ້ໃດທີ່ຢາກເອົາມາຕໍ່ ເອົາຢາກອັນນັ້ນ ເຮົາກໍພະຍາຍາມຈັບແບບນີ້ແຫຼະ ຫຼິ້ນແບບນີ້ແຫຼະ ດີທີ່ສຸດ. ບໍ່ຕ້ອງໄປປ່ອຍ ແບບໄປປ່ອຍປະ ມັນຢູ່ໃກ້ໆເຮົາ ດົນໆຈັບເທື່ອໜຶ່ງນະ ບໍ່ເຮັດນັ້ນ ມາຄ້ອນໄວ້ມໍ່ໆເຮົາ ແລ້ວກໍຈັບຫຼິ້ນແບບນີ້ ຮັບຮອງເນາະ ແປັບດຽວ. ໂຕນີ້ງາມ ໂຕນີ້ນະງາມ ແລ້ວກະຕໍ່ມາໄວທຸກຄົນ ຕີປີກດັງຄົບເລີຍໂຕນີ້. ແຕ່ເສຍດາຍມັນແຮ່ກັນ ອາລີກະພະຍາຍາມເຮັດຄືອາລີວ່າແຫຼະ. ເຮົາມາເບິ່ງນຳກັນເນາະ ປີນີ້ຊິຕໍ່ໄດ້ຈັກແຕ້ມ. ປີກາຍນີ້ຕໍ່ໄດ້ແຕ່ສອງແຕ້ມພີ່ນ້ອງ ຕໍ່ສອງເທື່ອເຂົ້າສອງເທື່ອ ແຕ່ວ່າໄດ້ໜຶ່ງເນາະ ໜຶ່ງມັນບໍ່ຕີ ເພາະວ່າມັນລອບແລ້ວ. ຄັນອາລີໂປ່ງລ່າງ ອາລີກະໄດ້ສອງ. ຫຼັງຈາກທີ່ມັນລອບເນາະ ອາລີກະບໍ່ຕໍ່ເລີຍ ປ່ອຍໃສ່ໄກ່ແມ່ ຫາກະມາຈັບມື້ວານນີ້. ອັນນີ້ຜູ້ໃຫຍ່ລັງແກເດັກນ້ອຍ ເອີຍ ບໍ່ແມ່ນ ເດັກນ້ອຍລັງແກຜູ້ໃຫຍ່ເດ້ໂຕນີ້. ຂາດຽວ. ໂຕນ້ອຍນີ້ລັງແກໂຕນີ້ເນາະ ຂາດຽວເນາະ. ໂຈ້ ແຕກສະເລີຍ ປາບ ໄປແລ້ວ ຮຽບຮ້ອຍເນາະ. ພໍ່ເຖົ້າກັບຫຼານເນາະ ຢອກກັນ. ເຈ້າ ເຈ້າ ເຈົ້າ. ຍັງບໍ່ແລ້ວ ມີຮອບສອງອີກແລ້ວ. ອັນນີ້ຍົກສອງແລ້ວ ເມື່ອກີ້ພັກຜ່ອນ 3 ນາທີ. ອໍ ໂຕນ້ອຍບໍ່ທ່າໝັ້ງເລີຍ ໂຕນ້ອຍຕາບຕົວໄປເລີຍ. ນັ້ນ ເຈົ້າໄປແຊ່ ເຈົ້າໄປແຊ່ ໄປເລີຍເນາະ ພໍ່ເຖົ້າເສັ້ນ ແຊ່ໄວ້ເນາະ ໂຕນ້ອຍ.